ສະບາຍດີ ສານລາຍດອກຈະຕຸລັດສວຍໆ ເອົາຕອກມາວາງ 21 ເສັ້ນ. ເລີ່ມສານເສັ້ນທີໜຶ່ງນີ້ ເຮົາຍົກໜຶ່ງເສັ້ນເຄິ່ງກາງນັ້ນຂຶ້ນເລີຍ. ເຮົາຖືວ່າເຮົາຂ້າມ 10 ເສັ້ນແລ້ວ ເຮົາຍົກເສັ້ນເຄິ່ງກາງນັ້ນຂຶ້ນ. ເສັ້ນທີສອງນີ້ ເຮົາຍົກສາມເສັ້ນເຄິ່ງກາງນັ້ນຂຶ້ນ ຍົກສາມເສັ້ນຢູ່ເຄິ່ງກາງນັ້ນຂຶ້ນເລີຍ. ເສັ້ນທີສາມ ເຮົາກໍຍົກຫ້າເສັ້ນ ຍົກຫ້າເສັ້ນເຄິ່ງກາງນັ້ນເລີຍເນາະ. ຖືວ່າເຮົາຂ້າມແປດເສັ້ນ ຂ້າມແປດ ຍົກຫ້າ ແລ້ວກໍຂ້າມແປດ ຍົກຫ້າເຄິ່ງກາງຂຶ້ນເລີຍ. ເສັ້ນທີສີ່ ເສັ້ນທີສີ່ ເຮົາກໍຂ້າມເຈັດເນາະ ເປັນລະດັບໄປເນາະ ຂ້າມເຈັດ ຍົກສາມ ຂ້າມໜຶ່ງ ຍົກສາມ ແລ້ວກໍຂ້າມເຈັດ. ອັນນີ້ບອກຊ້າໆເນາະ ຈົດນຳກໍທັນ. ອັນນີ້ເສັ້ນທີຫ້າ ບອກຊ້າໆລະອຽດ ຂ້າມຫົກ ຍົກສາມ ຂ້າມສາມ ຍົກສາມ ແລ້ວກໍຂ້າມຫົກ. ເສັ້ນທີຫົກ ຂ້າມຫ້າ ຍົກສາມ ຂ້າມຫ້າ ຍົກສາມອີກ ແລ້ວກໍຂ້າມຫ້າ. ເສັ້ນທີເຈັດ ຂ້າມສີ່ ຍົກສາມ ຂ້າມສອງ ຍົກສາມ ຂ້າມສອງ ຍົກສາມອີກ ແລ້ວກໍຂ້າມສີ່. ເສັ້ນທີແປດ ຂ້າມສາມ ຍົກສາມ ຂ້າມສາມ ຍົກໜຶ່ງ ຂ້າມໜຶ່ງ ຍົກໜຶ່ງ ຂ້າມສາມ ຍົກສາມ ແລ້ວກໍຂ້າມສາມ. ບາດນີ້ເສັ້ນທີເກົ້າ ຂ້າມສອງ ຍົກສາມ ຂ້າມສີ່ ຍົກສາມ ຂ້າມສີ່ ຍົກສາມອີກ ແລ້ວກໍຂ້າມສອງ. ເສັ້ນທີ 10 ຂ້າມໜຶ່ງ ຍົກສາມ ຂ້າມສອງ ຍົກສາມ ຂ້າມສາມ ຍົກສາມ ຂ້າມສອງ ຍົກສາມ ຂ້າມໜຶ່ງ. ເສັ້ນທີ 11 ເສັ້ນທີ 11 ເປັນເສັ້ນເຄິ່ງກາງເນາະ ເປັນເສັ້ນເຄິ່ງ ຄືສານຮອດ 11 ເສັ້ນແລ້ວກໍຖືວ່າສານເປັນແລ້ວເນາະ ເພາະວ່າສານຂຶ້ນໄປມັນຈະເບິ່ງລົງມານີ້ເນາະ ນັບຂຶ້ນໄປນີ້ ເຮົາສານຂຶ້ນເທິງ ເຮົາຈະເບິ່ງລົງລຸ່ມ ລຽງກັນລົງມາ. ເສັ້ນທີ 11 ນີ້ແມ່ນຍົກເນາະ ບໍ່ໄດ້ຂ້າມໂຕນີ້ ເສັ້ນນີ້ເສັ້ນດຽວນີ້ຕ້ອງໄດ້ຍົກຊະກ່ອນ ຍົກສາມ ຂ້າມສາມ ແລະມາຍົກໜຶ່ງ ຂ້າມໜຶ່ງ ຍົກໜຶ່ງ ຂ້າມໜຶ່ງ ຍົກໜຶ່ງ ຂ້າມໜຶ່ງ ຍົກໜຶ່ງ ຂ້າມໜຶ່ງສາມເທື່ອພຸ້ນແຫຼະພີ່ນ້ອງ. ສາມເທື່ອ ສີ່ເທື່ອ ຍົກໜຶ່ງຂ້າມໜຶ່ງ. ສຸດທ້າຍກໍແມ່ນຂ້າມສາມ ຍົກສາມ. ຍົກໜຶ່ງຂ້າມໜຶ່ງມາເລີຍ ຈົ່ງໄວ້ບາດສຸດທ້າຍແມ່ນ ເລີ່ມແລກແລ້ວແມ່ນຍົກສາມຂ້າມສາມແລ້ວ ຫຼັງຈາກນັ້ນເຮົາກໍຍົກໜຶ່ງຂ້າມໜຶ່ງມາເລີຍເນາະ. ບາດສຸດທ້າຍຈົ່ງໄວ້ຍົກສາມຂ້າມສາມ ບາດສຸດທ້າຍ ແລ້ວກໍແມ່ນຖືກເນາະ. ນີ້ຕອນນີ້ຂ້ອຍກໍຍັງງົງຢູ່ ເພາະວ່າມັນງົງຢູ່ບ່ອນຍົກໜຶ່ງຂ້າມໜຶ່ງ ມັນມີຫຼາຍເນາະ. ສຸດທ້າຍເຮົາກໍມາຂ້າມສາມຍົກສາມນີ້. ອັນນີ້ເປັນເສັ້ນເຄິ່ງກາງເນາະ ເສັ້ນເຄິ່ງຄືມັນ. ເວລາເຮົາສານຂຶ້ນໄປ ເຮົາກໍເບິ່ງຍາມລົງ ສານເປັນເລີຍເນາະ. ເສັ້ນທີ 11 ນີ້ ສານເຄິ່ງຄືນີ້ ສານຂຶ້ນໄປ ຂຶ້ນມາເທິງນີ້ ເຮົາກໍເບິ່ງລົງມານີ້ ເບິ່ງລົງມາລຸ່ມນີ້. ນີ້ເສັ້ນທີ 12 ເສັ້ນທີ 12 ກໍຂ້າມໜຶ່ງ ເລີ່ມຂ້າມແລ້ວເນາະ. ຂ້າມໜຶ່ງຍົກສາມ ຂ້າມສອງຍົກສາມ ຂ້າມສາມຍົກສາມ ແລ້ວກໍມາຂ້າມສອງຍົກສາມ ແລະ ມາຂ້າມໜຶ່ງ. ໃນເສັ້ນທີ 13 ຂ້າມສອງຍົກສາມ ຂ້າມສີ່ຍົກສາມ ຂ້າມສີ່ຍົກສາມອີກ. ສຸດທ້າຍກໍຂ້າມສອງ. ຈະເບິ່ງໄປໃນນີ້ເນາະ ເບິ່ງຫຍັບລົງ. ເສັ້ນທີ 14 ນີ້ແມ່ນຂ້າມສາມຍົກສາມ ຂ້າມສາມຍົກໜຶ່ງ ຂ້າມໜຶ່ງຍົກໜຶ່ງ ຂ້າມສາມຍົກສາມ ແລະກໍຂ້າມສາມ. ເບິ່ງຕໍ່ຫຍັບລົງມາອີກເນາະ ແຕ່ວ່າເຮົາສານໄປນີ້ແມ່ນເປັນເສັ້ນທີ 15 ແລ້ວ ເຮົາກຳລັງຊິສານເສັ້ນທີ 15 ແລ້ວນີ້ ໝາຍຄວາມວ່າຂ້າມສີ່ ເສັ້ນທີ 15 ນີ້ແມ່ນຂ້າມສີ່ຍົກສາມ ຂ້າມສອງຍົກສາມ ຂ້າມສອງຍົກສາມອີກ ແລ້ວກໍຂ້າມສີ່. ອັນນີ້ເບິ່ງຫຍັບລົງມາອີກ ເສັ້ນທີ 16 ຂ້າມຫ້າຍົກສາມ ຂ້າມຫ້າຍົກສາມອີກ ສຸດທ້າຍກໍຂ້າມຫ້າ. ຕໍ່ໄປນີ້ມັນກໍສານງ່າຍເນາະ. ເສັ້ນທີ 17 ຂ້າມຫົກຍົກສາມ ຂ້າມສາມຍົກສາມ ຂ້າມຫົກ. ເສັ້ນທີ 18 ຂ້າມເຈັດຍົກສາມ ເຮົາເບິ່ງຫຍັບລົງມາໃນນີ້ເນາະ. ເສັ້ນທີ 18 ຢູ່ເສັ້ນນີ້ ເສັ້ນນີ້ ເສັ້ນທີ 18 ໝາຍຄວາມວ່າຂ້າມເຈັດຍົກສາມ ຂ້າມໜຶ່ງຍົກສາມ ແລ້ວກໍຂ້າມເຈັດ. ເສັ້ນທີ 19 ຂ້າມແປດຍົກຫ້າ ຂ້າມແປດ ຫຼືວ່າຍົກຫ້າເຄິ່ງກາງນັ້ນແລ້ວກໍໄດ້ເນາະ. ເສັ້ນທີ 20 ຍົກສາມເຄິ່ງກາງນັ້ນກໍໄດ້. ເອົາເສັ້ນທີ 21 ຍົກໜຶ່ງເຄິ່ງກາງນັ້ນແລ້ວກໍໄດ້. ນີ້ສຳເລັດ. ນີ້ສານແບບໄວເນາະ. ສານດອກດຽວ. ດອກໃຫຍ່ລະເປັນດອກດຽວ ແຕ່ວ່າດອກນ້ອຍມັນມີສີ່ດອກຈະຕຸລັດຢູ່ເຄິ່ງກາງນີ້ ຫ້າທາງດອກຂາວນີ້. ວັນນີ້ເຮົາມາຈັກລຽງ ຈັກລຽງໃຫ້ມັນງາມເນາະ ບໍ່ໃຫ້ມັນມີຊ່ອງວ່າງຊ່ອງໄຟ. ດຽວນີ້ຈັດເຂົ້າໃຫ້ມັນຊິດກັນ ແຕ່ລະດ້ານແຕ່ລະຂ້າງນີ້ ຈັດເຂົ້າໄປ ມັນຈະເປັນລາຍດອກງາມໆເນາະ ສວຍໆງາມໆ. ນີ້ຈັດເຂົ້າແບບນີ້ ໂຕນີ້ເຮົາເອົາອອກ ເຮົາຂັດໄວ້ແຕ່ເບື້ອງຕົ້ນເພື່ອສານງ່າຍ ແບບນີ້ເນາະ ຈະໄດ້ລາຍມັນອອກມາແບບນີ້ ລາຍອອກມາແບບນີ້. ອັນນີ້ປິ່ນດ້ານນີ້ກໍມາແບບນີ້ ສວຍງາມຄືກັນ. ບັດນີ້ຖ້າເຮົາຢາກເຮັດລາຍອ້ອມໄປນີ້ ຂອບເນາະ ເຮັດຂອບອີກຂອບໜຶ່ງເປັນຂອບສອງຊັ້ນນະ ເຮົາກໍສານລາຍສາມທຳມະດາເນາະ ລາຍສາມຄືກັນກັບຂອບຊັ້ນແລກນັ້ນແຫຼະ ຂ້າມສາມລອດສາມໄປນີ້ເນາະ ເຮົາກໍໄປແບບນີ້ ຂ້າມສາມລອດສາມ ຂ້າມສາມລອດສາມ ເຮົາກໍໄປ ຂຶ້ນໜຶ່ງເສັ້ນ ລົງໜຶ່ງເສັ້ນ ເຮົາວາງໄວ້ເນາະ ເຮົາເບິ່ງວ່າມັນຂ້າມສາມໄດ້ແລ້ວບໍ່ ແລ້ວເຮົາກໍວາງເລີຍ. ຂ້າມສາມຖືກແລ້ວບໍ່ ເຮົາກໍວາງເລີຍເນາະ ເອົາຂຶ້ນໜຶ່ງເສັ້ນ ວາງລົງໜຶ່ງເສັ້ນ ເອົາຂຶ້ນໜຶ່ງເສັ້ນ ວາງລົງໜຶ່ງເສັ້ນ ແຕ່ໃນຕົວຈິງນະ ມັນຂ້າມສາມຢູ່ໃນນະເນາະ ຂ້າມສາມ ເຮັດແບບໄປແບບນີ້ເນາະ ເຮົາເຮັດສາມສີ່ຂ້າງ ແລ້ວຈະໄດ້ລາຍມັນອອກມາແບບນີ້ເນາະ ມີຂອບສອງຊັ້ນ ເປັນລາຍອອກມາແບບນີ້ພີ່ນ້ອງ. ລາຍດອກສວຍໆງາມໆ ຢ່າລືມຝຶກຫັດສານໄດ້ ສະເພາະຜູ້ທີ່ສົນໃຈເນາະ. ຂໍຂອບໃຈ.